ໄປ ພາບ່າວຂ້າມໄປ ໄປ ໄປເບິ່ງເຮືອນເຈົ້າກ່ອນເນາະ. ໂອ້ຍ ໃສ່ກໍໃສ່ສົ້ງຂາດອັນນີ້ເນາະ ພື້ນເກາະກົ້ນບໍ່? ລະວັງ ລະວັງລົດເນາະ ລົດມາ. ໂອ້ ໂອ້ຍ ຫັກນີ້ຄືຕົກເລີຍ. ເອີ ຫັກນີ້ແມ່ນລົງເລີຍເດ້ເນາະ. ໂອ້ ພີ່ນ້ອງເອີຍ ມີຄົນຕົກຢູ່ບໍ່ລູກ? ມີ ມີເນາະ. ຄືບໍ່ເຄີຍຂຶ້ນເຮືອນນີ້ເລີຍ. ຮະ? ຄືແບບບໍ່ເຄີຍຂຶ້ນເຮືອນນີ້ເລີຍ ບໍ່ຄ່ອຍໄດ້ຂຶ້ນເນາະ. ໂດຍ ໂອ້ ເອົາແປັບໜຶ່ງ. ເອົາ ມື້ນີ້ກໍລົມແຮງຄືເກົ່າເດີພີ່ນ້ອງເອີຍເນາະ. ມື້ນີ້ກໍມາຢູ່ ຮິມທາງມື້ນີ້ເນາະ ຢູ່ບ້ານກະດັບເນາະ. ມາຫານ້ອງທີ່ວ່າບ່າວລີເພິ່ນມາຫາເມື່ອຄືນນີ້ກັບບ່າວຕຽງເນາະ. ນ້ອງອີ່ຫຍັງພີ່ນ້ອງ ນ້ອງດູດີບໍ່ ຫຼືວ່າໜູນີບໍ່ ຫຼືວ່າຈັ່ງໃດເນາະ. ມາກັບພໍ່ເພິ່ນມາແຕ່ຫາຟືນພໍດີພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ເປັນຈັ່ງໃດພີ່ນ້ອງເອີຍເນາະ ມາກະເຫັນເພິ່ນແບກຟືນລົງມາແຕ່ພູເຂົາພຸ້ນ ແຕ່ວ່າຖິ້ມປຸໄປຫາພີ່ນ້ອງເອີຍເນາະ. ແຕ່ວ່າອັນນີ້ນະເປັນເຮືອນຂອງໃຜ ຂອງພໍ່ຕູ້ລາວບໍ່ ຫຼືວ່າລາວຊິຍ່າງຂ້າມໄປພຸ້ນບາດນີ້ເນາະ. ຊິໄປໃສລະ? ເມືອເຮືອນ. ໂອ້ ສະບາຍດີລູກຫຼ້າ. ເອີ ມາແຕ່ເອົາຟືນບໍ່? ໂອ້ ເບິ່ງບ່າວກໍໜີບໄມແດ່ເດີ. ເອີ ໄປແຕ່ເຊົ້າພຸ້ນ ຫາກະມາ. ໂດຍ. ເອີ ໄປກັບໃຜ? ໄປກັບນ້າສາວ. ໄປກັບນ້າສາວ. ເອົາ ບັດຟືນຄືໄວ້ນີ້ລູກ? ບັດຟືນຄືປະໄວ້ນີ້? ຮະ? ອັນນ່າເຮືອນເຈົ້າຢູ່ພຸ້ນບໍ່? ໂດຍ. ຫຼັງນັ້ນນະ? ເອົາ ແລ້ວບັດຟືນຄືໄວ້ນີ້ສາ ຄືບໍ່ເອົາເມືອພຸ້ນ? ບະ ເອີ ເພິ່ນເວົ້າບໍ່ຄ່ອຍເກັ່ງເດ້ນີ້ເນາະ. ເອີ ໂດຍ ແບກຟືນມາເນາະ. ໄປໄກບໍ່? ໄກຢູ່. ໄກຢູ່. ໂດຍ. ໄປແຕ່ເຊົ້າເລີຍບໍ່? ໄປປະມານຈັກໂມງ? ປະມານຈັກໂມງ? ປະມານ 7 ໂມງ. 7 ໂມງ. ໂດຍ. ໂອ້ ຕອນນີ້ກໍທ່ຽງເນາະ. ອໍ ອີ່ຫຼ້ານີ້ຊື່ຫຍັງນະ? ຊື່ໃຈດີ. ຮະ? ຊື່ໃຈດີ. ໃຈດີ. ໂອ້ຍ ຊື່ໃຈດີ. ອໍ ຄິດວ່າດູດີນະ ໃຈດີ. ອໍ ອາຍຸຈັກປີເກາະ? 13 ປີ. ໄປຊະ ອັນວ່າເຈົ້າຊິຂ້າມໄປເຮືອນເຈົ້າພຸ້ນເນາະ ວ່າຊິເມືອເຮືອນເຈົ້າບໍ່? ຈັກໜ້ອຍເມືອກໍໄດ້. ຈັກໜ້ອຍ. ໂດຍ. ອໍ ເອົາ ອັນຫຼັງອັນໃໝ່ ອັນຊິເຮັດໃນເຮືອນໃຜຊະ? ຢູ່ໃສ? ນີ້ກຳລັງຕັ້ງເສົານີ້. ເຮືອນເຂົາ. ບໍ່ແມ່ນຂອງເຈົ້າບໍ່? ໂດຍ. ອໍ ໂດຍ ໂດຍ ໂດຍ. ອັນນີ້ຄືນ້ອງ ເຮືອນນ້າສາວ. ອັນນີ້ເຮືອນນ້າສາວ. ເຮືອນນ້າສາວໂຕນັ້ນ. ອໍ ໂດຍ. ໄປ ພາບ່າວຂ້າມໄປ ໄປ ໄປເບິ່ງເຮືອນເຈົ້າກ່ອນເນາະ. ໂອ້ຍ ໃສ່ກໍໃສ່ສົ້ງຂາດອັນນີ້ເນາະ ພື້ນເກາະກົ້ນບໍ່? ລະວັງ ລະວັງລົດເນາະ ລົດມາ. ໂອ້ ເບິ່ງເດີ ລົດຫຼາຍຊ້ຳເນາະ. ເດັກນ້ອຍເນາະ ມາ ມາ ໂອ້ຍເນາະ ໄປ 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 ພຸ້ນ ສົ້ງກໍໃສ່ ສົ້ງຂາດດາກຄັບ ສົ້ງໄປຫາເພິ່ນເນາະ. ໂອ້ ເປັດນີ້ເພິ່ນຂາຍບໍ່? ເຂົາຂາຍ. ຂາຍບໍ່? ອັນນີ້ເພິ່ນຂາຍໂຕເທົ່າໃດ? ບໍ່ຮູ້. ບໍ່? ຂາຍໂຕເທົ່າໃດເປັດນີ້? ເປັດໃຫຍ່ໂຕ 300,000. 200,000. ສາມ. ໂຕນ້ອຍເດ້ຫາ? ໂຕນ້ອຍ 180,000. ຮະ? 180,000 ໂຕນ້ອຍ. 38. 180,000. 180,000. ໂອ້ ໂຕໃຫຍ່ອະ 300,000. ເອົາບໍ່ອາຈານ? ເລືອດແປງບໍ່? ເອີ ເນາະ ໄປລະ ໄປ ອັນນັ້ນ ເຮືອນເຈົ້າຜູ້ໄປເນາະ. ເອີ ເອົາ ເນາະ ຕາມມາເບິ່ງນຳກັນພີ່ນ້ອງເອີຍເນາະ. ອັນປັດຈຸບັນນີ້ເຈົ້ານອນນີ້ບໍ່ລູກ? ນອນຢູ່ໂຮງງານ. ຮະ? ຢູ່ໃນເຕັນ. ປະມານນີ້ເດີພີ່ນ້ອງເດີ. ໃຊ່ເຮືອນລາວ ຫຼັງນີ້ບໍ່? ແມ່ນບໍ່ລະ ແມ່ນຫຼັງນີ້ບໍ່? ໂດຍ. ນອນກັນຈັກຄົນ? ຈັກຄົນກໍນອນ? ແມ່. ແມ່. ອັນນີ້ນ້ອງບໍ່? ໂດຍ. ນີ້ນ້ອງ. ອໍ ນີ້ເດ້ແມ່ລາວນັ່ງຢູ່. ແມ່ບໍ່ນີ້ນະ? ໂດຍ. ໂອ້ຍ ສະບາຍດີເດີ. ໄປ ສະບາຍດີເດີ. ໂອ້ ອັນນີ້ຄືເຮືອນເນາະ. ໄປນັ່ງນຳກັນດູເນາະ. ເວົ້າລາວໄດ້ຢູ່ບໍ່? ບໍ່ໄດ້ປານໃດ. ບໍ່ໄດ້ປານໃດ. ໂອເຄ ນັ່ງນີ້ນີ້ລະ. ເນາະ. ນ້ອງໃຈດີ ນ້ອງໃຈດີເນາະ. ໂອ້ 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 ມີລູກຈັກຄົນນະ? ສອງ. ສອງນີ້ເນາະ. ສອງຜູ້ນີ້ຫວາ? ໂດຍ ໂດຍ ເອົາໃຫ້ເພິ່ນໄປຫຼິ້ນເພິ່ນກ່ອນກໍໄດ້ເນາະ. ໄປຫຼິ້ນກ່ອນພີ່ນ້ອງເນາະ. ໂອ້ ຫາກໍມາແຕ່ຫາເພິ່ນ ຕັ້ງແຕ່ໄປຕັ້ງແຕ່ 7 ໂມງເຊົ້າເນາະ. ໂດຍ. ມື້ນີ້ພັກໂຮງຮຽນເນາະຫຼານເນາະ. ໂດຍ. ເອົ້າ ມື້ນີ້ວັນຫຍັງ? ວັນພະຫັດ ຄືໄດ້ພັກ? ເພິ່ນພັກຫຍັງຫະ? ຄູວ່າພັກ ພັກລວມ. ມື້ນີ້ເພິ່ນເລືອກຕັ້ງຈັກບໍ່? ບໍ່ແມ່ນບໍ່? ຍັງ ວັນທີ 20 ປາຍຕິ. ເຂົ້າໂຮງຮຽນຫ້ອງໃດລະລູກ? ຫ້ອງ ປ.5. ຫ້ອງ ປ.5. ບ້ານກະດັບນີ້ມີ ປ.5 ບໍ່? ຢູ່ບ້ານສະກີ. ໄປຮຽນຢູ່ບ້ານສະກີບໍ່? ໂດຍ. ຍ່າງໄປບໍ່? ບໍ່ມີລົດ ຍ່າງ. ອໍ ໄກຢູ່ເດ້ບ່າວບຸນເອີຍ. ສະກີນ້ອຍ ສະກີໃຫຍ່? ສະກີໃຫຍ່ເນາະ ແມ່ນບໍ່? ໂດຍ. ອໍ ໂຕນີ້ມັນສະກີໃຫຍ່ແລ້ວຫວາ? ສະກີໃຫຍ່ແຫຼະໂຕນີ້. ແຕ່ວ່າຮຽນສະກີນີ້ເນາະ. ອໍ ແຕ່ກໍໄກເຕີບຢູ່. ໄກຢູ່ ຍ່າງໄປຄຸມື້. ລົດຖີບລົດຫຍັງນີ້ບໍ່ມີບໍ່? ບໍ່ມີ. ບໍ່ມີລົດຖີບ. ໂດຍ ໂດຍ. ພີ່ນ້ອງເອີຍເນາະ. ອໍ ຍັງຮຽນຢູ່ ແຕ່ມື້ນີ້ພັກຮຽນໄດ້ໄປເອົາຟືນ. ໂດຍ. ອໍ ທາງແມ່ເດ້ ບໍ່ໄດ້ໄປໃສບໍ່ມື້ນີ້? ມາແຕ່ສວນ. ມາແຕ່ສວນ. ທາງອັນນີ້ເດ້ ພໍ່ນ້ອງເພິ່ນເດ້ ບໍ່ໄດ້ຢູ່? ໄປແລ້ວ. ໄປໃສ? ໄປຮັບຈ້າງ. ອໍ ຮັບຈ້າງ. ຮັບຈ້າງ. ແຕ່ວ່າທາງອີ່ຫຼ້າເພິ່ນນີ້ບໍ່ໄດ້ນອນນຳກັນບໍ່? ນອນກັນບໍ່? ນອນພໍ່ເຖົ້າ. ນອນເຮືອນພໍ່ເຖົ້າຫຼັງນັ້ນເນາະ. ນອນບໍ່ໄດ້ ຫັກໝົດ. ມັນຫັກເນາະ. ຫຼັງນີ້ນີ້ຈັກປີແລ້ວນີ້ນະ? ປາຍປີແລ້ວ. 10 ປາຍປີ. ເຈດີຍັງນ້ອຍໆ. ບໍ່ ເຮົາກໍສັງເກດເຫັນຢູ່ ແຕ່ວ່າຄິດວ່າມັນບໍ່ແມ່ນເຮືອນເດ້ນີ້ນະ. ຄິດວ່າບໍ່ໄດ້ແມ່ນແບບເປັນ ຢ້ານເປັນຂີ້ຕະປອກຕະໄພ. ຢ້ານເປັນຂີ້ຕະໄພ ແທ້ເນາະ. ແມ່ນ. ຊຸມເຈົ້ານອນຢູ່ນີ້ແຕ່ດົນແລ້ວເນາະ. ເຈົ້າຊື່ຈັ່ງໃດ? ຊື່ລີ. ນີ້ ລີ ຊື່ລີ. ອໍ ຊື່ຄືເບົາລີນີ້ເນາະ. ໂດຍ ໂດຍ ໂດຍ. ເຂົາມີລູກສອງຄົນ ແຕ່ວ່າອາໄສພາກັນຢູ່ເຮືອນຫຼັງນ້ອຍໆ ຫ່າງໆ ນີ້ເນາະ. ແຕ່ຫຼັງອັນຊິເຮັດໃໝ່ນີ້ບໍ່ແມ່ນຂອງເຈົ້າບໍ່? ບໍ່. ອໍ ຮະ? ເຮືອນນ້ອງແຕງຈິງ. ອໍ ເຮືອນນ້ອງແຕງຈິງເນາະ. ນີ້ນ້ອງ ນີ້ແຕງຈິງ. ໂດຍ ແຕ່ວ່າເຮືອນເຈດີນີ້ຫຼັງນີ້ເນາະ. ພີ່ນ້ອງເອີຍ. ອັນນີ້ບໍ່ ອັນລູກເຄິ່ງຫວຽດ ອັນນີ້ບໍ່? ອໍ ແຕງຈິງພຸ້ນບໍ່? ແຕງຈິງພຸ້ນ ອັນນີ້ລາວເທິງນີ້ເນາະ. ອໍ ຂໍອະນຸຍາດເດີຫຼ້າເດີ. ບໍ່ແມ່ນຫວຽດນີ້ເນາະ ອັນຜູ້ນັ້ນເນາະ. ແຕງຈິງນັ້ນ ແຕງຈິງ ລູກເຄິ່ງຫວຽດ. ແຕ່ອັນນີ້ ຄືເດ້ເນາະ ພີ່ນ້ອງເອີຍເນາະ. ໂອ້ ທາງເວົ້າຊຽງ ເພິ່ນມີເຂົ້າມາໃຫ້ ມີເຂົ້າມາໃຫ້ກະສອບໜຶ່ງ. ນີ້ເດ້ ເອົາມາໃຫ້ລາວພີ້ມາ ໃຫ້ລາວໂລດ. ເອົາ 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 ເນາະ ໂດຍ ໂດຍ. ຂອບໃຈ. ໂດຍ ໂດຍ. ອັນນີ້ແຕງຈິງ. ສະບາຍດີ ສະບາຍດີຫຼ້າ ເດີ ນ້ອງແຕງຈິງ. ໂອ້ ງາມເດ້ແມ່ເນາະ ຄືກັນເນາະ. ຄືກັນ ຄືກັນ. ໂອ້ ດັງຄົມເນາະ. ເອົາ ນັ້ນນະ ຄືກັນເດ້ກັບແມ່ລາວນີ້. ເອົາໝວກອອກນະ ຢ້ານວ່າຮ້ອນ. ບໍ່ ສຽງມາໃຫ້ລາວປົດໝວກໂລດພີ່ນ້ອງເອີຍ. ໂອ້ ລາວຮ້ອນ ບໍ່ເຫັນໜ້າເຫັນຕາກໍວັນນີ້. ໂດຍ. ເຫັນວ່າເມື່ອຍເນາະ. ເອົາເສື້ອຜ້າເປື້ອນ ສົ້ງຂາດດາກພ້ອມໄດ໋ ຍ່າງມາກີ້ນີ້ນະ. ເນາະ ສົ້ງກໍມີບໍ່ຫຼາຍຕິ? ມີຫຼາຍຢູ່ບໍ່? ບໍ່. ຄ່ອຍຄຸຍຄ່ອຍເວົ້າດຽວກັນ. ນ້ອງເພິ່ນຍັງເຂີນໆຢູ່ພີ່ນ້ອງເອີຍເນາະ ເພາະວ່າບໍ່ເຄີຍອອກກ້ອງຈັກເທື່ອບໍ່ອີ່ຫຼ້າ? ບໍ່ເຄີຍ. ອໍ ທຳມະດາ ເພິ່ນຍັງບໍ່ທັນ ເພິ່ນຍັງບໍ່ຊິນເດ້ພີ່ນ້ອງເອີຍ ກໍທຳມະດາຢູ່ເນາະ. ນີ້ ຕ່ນີ້ຂອງແທ້ ເບິ່ງຢູ່ ເບິ່ງຢູ່ມື້ຄືນ ເບິ່ງຄລິບເຈົ້າຢູ່. ຄລິບນ້ອງແຕງຈິງ. ເຈົ້າມາບໍ່ມື້ຄືນ? ອໍ ຖາມລາວນີ້ ອອກນຳໝູ່ເບິດເລີຍ ເບົາລີເນາະ. ແໝ ພີ່ນ້ອງເອີຍເນາະ. ເຈົ້ານະລູກເຄິ່ງຫວຽດບໍ່? ເອົ້າ ພໍ່ເປັນຫວຽດ. ຮະ? ພໍ່ເປັນລູກເຄິ່ງ ແຕ່ວ່າລາວເປັນຄົນລາວ. ຄົນລາວຫວຽດ. ລູກເຄິ່ງ ລູກເຄິ່ງ. ອໍ ແມ່ລາວເທິງ. ແມ່ລາວເທິງ. ອັນລາວພໍ່ລາວນະເປັນລາວ ຄືຊຸມເຮົານີ້ ລາວແທ້. ລາວແທ້. ເອົາແລ້ວ ຄືວ່າລູກເຄິ່ງຫວຽດຊະ? ໃຜເວົ້າລູກເຄິ່ງຫວຽດ? ລາວເປັນລູກເຄິ່ງ ແຕ່ວ່າລາວເປັນຄົນລາວ ລາວເກີດຢູ່ລາວ. ອໍ ລາວເກີດຢູ່ລາວ ແຕ່ວ່າພໍ່ນະ ໜ້າຊິເປັນຫວຽດເນາະ. ໂດຍ. ກໍລູກເຄິ່ງຄືເກົ່າຫັ້ນແຫຼະເນາະ. ພໍ່ລາວກໍ ເປັນພາສາລາວ ບໍ່ເປັນພາສາຫວຽດ. ກໍຍັງວ່າເຄິ່ງຄືເກົ່າເນາະ ຍັງມີເຊື້ອສາຍຢູ່. ເວົ້າງ່າຍ ພໍ່ແມ່ຂອງພໍ່ລາວນີ້ ແມ່ນໆ ລູກຫວຽດ. ແມ່ນ. ແຕ່ວ່າເກີດຢູ່ລາວ. ແມ່ນ. ລາວກໍຮູ້ພາສາຫວຽດຄືກັນ. ກໍຮູ້ພາສາຫວຽດຢູ່. ແຕ່ວ່າລູກລາວບໍ່ເປັນເລີຍ. ບໍ່ເປັນບໍ່? ເຈົ້າບໍ່ເປັນເລີຍ. ບໍ່ເປັນເລີຍ. ພີ່ນ້ອງເອີຍເນາະ. ຍັງຮຽນຄືກັນບໍ່ເຈົ້າກັນ? ໂດຍ. ເຂົ້າຫ້ອງໃດລູກ? ປ.5. ປ.5 ໄປ ສ່ຳກັນ. ສະແດງວ່າຍ່າງມານຳກັນບໍ່? ໂດຍ. ຄືບໍ່ປ່ຽນກັນອອງບໍ່? ຍາມລາວເມື່ອຍແລ້ວກໍປ່ຽນກັນຂີ່ຫຼັງກັນຫັ້ນນະ. ເອົ້າ ຮຽນນີ້ແລ່ນໄດ້ ລະວ່າມື້ວັນຈັນຢ້ານບໍ່ທັນເຄົາລົບນະ. ເພາະວ່າມື້ອັນນັ້ນ ວັນຈັນເຮົາຕ້ອງເອົາທຸງຂຶ້ນເນາະ. ໂດຍ. ເອົາ ດຽວຕິດຕາມເບິ່ງນຳກັນອີກຕໍ່ໄປເນາະ. ໂດຍ. ອັນນີ້ນຶກວ່າບໍ່ແມ່ນເຮືອນ ອັນນີ້ ເຮົາກໍເຫັນເລື້ອຍຢູ່ເນາະ. ຜ່ານໄປຜ່ານມາຢູ່. ບໍ່ແມ່ນວ່າບໍ່ໄດ້ດຽວ ແຕ່ວ່າ ເຮົາກໍບໍ່ກ້າຖາມເນາະ. ຢ້ານວ່າເປັນຂີ້ຕະໄພ ຫຼືວ່າໝ່ອງເພິ່ນຄອດລູກເນາະ ແຕ່ວ່າບໍ່ແມ່ນ ເປັນໝ່ອງທີ່ພັກອາໄສເປັນໄລຍະຫຼາຍປີ. ຫຼາຍປີເນາະ ປະມານ 10 ປາຍແລ້ວເນາະ. ຕອນນີ້ນ້ອງໃຈດີມັນ 12. 12 ໂອ້ ກໍ ໂອ້ ດົນແລ້ວໄດ໋ເນາະ. 12 ປີເນາະ ຍັງບໍ່ຮອດ 13 ເນາະ. ໄລ່ລຽງກັນ 13 ນີ້ 14 ລຽງ 13 ໄລ່ລຽງກັນ 12 13 14. ແຕ່ວ່າໄປນຳກັນໄດ້ນະເນາະ ສາມຄົນ. ເນາະ ນີ້ກໍມາແຕ່ຫາຟືນຄືກັນບໍ່? ບໍ່ໄດ້ໄປ ເພື່ອນ ເພື່ອນ ເອົານ້ອງ ເອົານ້ອງເນາະ. ຜູ້ນີ້ນີ້ເວົ້າບໍ່ຄ່ອຍເກັ່ງເນາະ. ເປັນແນວໃດລະ ຄວາມຮູ້ສຶກມັນເປັນອາຍໆບໍ່? ໂດຍ. ຮະ? ໂດຍ. ບໍ່ເຄີຍເຫັນແບບວ່າແບບນີ້ຈັກເທື່ອເນາະ. ຕື່ນເຕັ້ນເນາະ. ດຽວຕິດຕາມເບິ່ງນຳກັນອີກຕໍ່ໄປເນາະ. ໂດຍ ໂດຍ. ດຽວຊິໃຫ້ທີມງານຕໍ່ອີກກ່ອນ. ໂດຍ. ດຽວເຂົ້າມານັ້ນແຫຼະ. ຖາມທາງນ້ອງເພິ່ນນີ້ແຫຼະ ທາງນ້ອງແຕງຈິງ. ແຕງຈິງເນາະ ແມ່ນແຕງກວາເນາະ. ຈິງ ນ້ອງແຕງຈິງນີ້ ຖາມຫຍັງນີ້ຮູ້ເບິດເລີຍນີ້. ໂດຍ ອາໄສລາວນີ້ແຫຼະເນາະ. ເປັນລ່າມໄດ້ນະລາວເນາະ. ລ່າມໄດ້ເດ້ນີ້. ລ່າມໄດ້ ນ້ອງແຕງຈິງນີ້ ພີ່ນ້ອງເອີຍເນາະ. ອາໄສລາວນີ້ແຫຼະ. ອາໄສລາວນີ້ແຫຼະ. ໃຫ້ລາວສອນນ້ອງໃຈດີນຳເນາະ. ຂ້ອຍວ່າຟັງທີແລກຂ້ອຍວ່ານ້ອງລູລີໄດ໋ນີ້. ຂ້ອຍມາແລກໆ ຂ້ອຍຍັງຮ້ອງລາວວ່ານ້ອງລູລີວ່າ. ຂ້ອຍກໍຖາມເຈົ້າຫັ້ນແຫຼ້ວ. ແມ່ນໆໆ. ຂ້ອຍກໍບອກວ່າຊິມາຫານ້ອງລູດີ ແລ້ວຖາມລາວວ່ານ້ອງໃຈດີ. ນ້ອງໃຈດີ. ນ້ອງໃຈດີ. ດຽວບໍ່ຊຽງຂໍຄັດກ່ອນຊະເນາະ ມີແຕ່ວ່າດຽວໂອກາດຮອບໜ້າຮອບໃນ ດຽວຈັ່ງຊິມາຢ້ຽມຢາມຖາມຂ່າວທາງນ້ອງເພິ່ນໃໝ່ອີກ ເພາະວ່າເຮົາຢູ່ ຮູ້ທີ່ຊົນທີ່ພັກທີ່ເຊົາແລ້ວເນາະ. ໂດຍ ໂດຍ ໂດຍ. ອ່ະ ແຕງຈິງເດີ ແຕງຈິງ ສະບາຍດີເນາະ. ແລ້ວກໍທາງນ້ອງໃຈດີ ເອື້ອຍຊື່ແນວໃດກໍເຮົາດູ ດີ ລີ ຊື່ດີເນາະ ເອື້ອຍ ສາວລີ. ເອົາເນາະ ດຽວກ່ອນໜ້າອັນນີ້ເອົາໄມ້ມາໃຫ້ເບິ່ງ. ເອົາໄມ້ພີ່ນ້ອງເອີຍ ຈັ່ງຕິດຕາມເບິ່ງນຳກັນອີກຕໍ່ໄປເນາະ. ຈະວ່າຫິວເຂົ້າແລ້ວບໍ່ຈັກບໍ່ລະ? ຫິວເຂົ້າບໍ່ລູກ? ໂດຍ. ອໍ ມີຫຍັງກິນຢູ່ບໍ່? ບໍ່ໄດ້ກິນແຕ່ເຊົ້າບໍ່? ກິນຢູ່ບໍ່? ຮະ? ກິນໝີ່. ກິນໝີ່. ເຊົ້າລາວບໍ່ໄດ້ກິນເລີຍ. ໄປແຕ່ເຊົ້າບໍ່ກິນເຂົ້າເລີຍ? ເອົ້າ ຄືບໍ່ກິນເຂົ້າກ່ອນລະ? ບໍ່ກິນເຂົ້າກ່ອນລູກ. ສວນຢູ່ໄກກໍເລີຍບໍ່ຢາກກິນ. ຟ້າວບໍ່? ຟ້າວອອກແຕ່ເຊົ້າ. ໂດຍ. ຢ້ານມັນແດດຕິ? ໂດຍ. ກໍຄືກັບມາແລ້ວຍັງຊິໄປອີກບໍ່ ຫຼືວ່າບໍ່ໄປແລ້ວ? ບໍ່ແລ້ວ. ອໍ ເພາະວ່າ ມື້ອື່ນໄປ. ມື້ອື່ນໄປອີກ. ໂດຍ. ມື້ອື່ນກໍຊິໄປຫາເພິ່ນນີ້ບໍ່? ມື້ອື່ນໄປເຮັດສວນ. ໂດຍ. ເຮັດສວນແລ້ວກໍແບກຟືນມານຳເນາະ. ໂດຍ. ເອົາລະ ອັນດິນອັນພັກອັນເຊົານີ້ເປັນຂອງທາງສູ່ເຈົ້າເອງບໍ່? ພໍ່ເຖົ້າ. ຂອງພໍ່ເຖົ້າ. ຂອງພໍ່ເຖົ້າ. ອໍ. ຮອດໃສນີ້? ລົງໄປຮອດພຸ້ນບໍ່? ຕອນນີ້ພາກັນເກັບພວກໄມ້ພວກຫຍັງໄດ້ແລ້ວບໍ່? ໄມ້ເຮັດເຮືອນເຮັດຊານ ຕຽມອັນນ່າຊິເຮັດເຮືອນຫັ້ນນະ ຍັງບໍ່ໄດ້ມີຫຍັງເລີຍບໍ່? ຍັງບໍ່ມີຫຍັງບໍ່? ໂດຍ. ອໍ ຍັງບໍ່ມີເນາະ ຄິດວ່າມີແບບເກັບ ຢ້ານວ່າແບບວ່າອັນສະສົມແບບວ່າໃກ້ທີ່ຕັ້ງທີ່ຫຍັງຫັ້ນນະ ຍັງບໍ່ບໍ່? ອໍ ມີແຕ່ພໍໄດ້ເງິນພໍໄດ້ຊື້ເຂົ້າຊື້ນ້ຳເນາະ. ພີ່ນ້ອງເອີຍເນາະ ໄປຮັບຈ້າງເຂົາໄດ້ແສນໜຶ່ງສອງແສນ ຊື້ເຂົ້າກິນ. ຊື້ເຂົ້າໂລ ອັນເນາະ. ໂດຍ ແລ້ວອັນນ້ອງເພິ່ນນີ້ນອນນຳກັນບໍ່ກັບຜູ້ກິນ? ນອນຢູ່ບ້ານເຮົາ ຢູ່ນີ້ນອນບໍ່ໄດ້. ບໍ່ ລາວນອນກັນບໍ່ກັບອັນນ້ອງອັນ ບໍ່ ບໍ່ໄດ້ນອນກັນບໍ່? ນອນກັບນາງຫຼຽງ. ຮະ? ນາງຫຼຽງ. ນາງຫຍັງເກາະ? ນາງຫຼຽງ. ນາງຫຼຽນ. ອໍ ອັນມາແຕ່ຫາຟືນນຳກັນກີ້ນີ້ບໍ່? ໂດຍ. ອໍ ຢູ່ເຮືອນພໍ່ເຖົ້ານະເນາະ. ໂດຍ ສະພາບເຮືອນເຊືອນເນາະ. ໂອ້ ເບິ່ງ ປາດ ບໍ່ໄດ້ຢານົມບໍ່? ໜັກໜ່ວງນີ້ຢູ່ເທິງນີ້ເນາະ. ນີ້ແຫຼະ. ພີ່ນ້ອງເອີຍເນາະ. ອີຫຼ້າ ພາບ່າວ ອັນມາເບິ່ງເທິງເຈົ້າແດ່ ເຮືອນ ອັນພໍ່ກັບແມ່ເຈົ້ານີ້ ເຮືອນເບິ່ງຊານ ເຮືອນລາວແຫຼະເນາະ ແຕ່ວ່າ ແມ່ນ ຂໍອະນຸຍາດ ໂດຍ ໃຫ້ FC ເບິ່ງນຳກັນ. ຜູ້ເບິ່ງ ສົ່ງຂາດອັດກົ້ນໄວ້ຢູ່ພີ່ນ້ອງ. ບ່າວບຸນ ໂອ້ ໄປຖ່າຍໃຫ້ FC ເບິ່ງ ລາວວ່າຢາກງ່າຍແລ້ວ. ບໍ່ ລາວໃສ່ສົ່ງນັ້ນຢູ່ ລາວມີສົ່ງຊັກຢູ່. ບໍ່ເປັນຫຍັງດອກເນາະ. ບໍ່ເປັນຫຍັງດອກພີ່ນ້ອງ. ສົ່ງອັນນ່າ ບັອກເຊີຫັ້ນແຫຼະ. ໂອ້ ໜັກໜ່ວງອີ່ຫຼີນີ້. ຮະ? ແບບນີ້ເນາະ. ໂອ້ຍ ພໍຈັ່ງວ່ານອນບໍ່ໄດ້. ສ່ຳນີ້ບໍ່ນີ້ນະ ປະຕູນີ້ ອອກໄດ້ຢູ່ບໍ່ນີ້? ເອ ໂອ້ ເລື່ອນບໍ່ໄດ້ ໃຫ້ກວ່າອັນເຊເວັ່ນ ປະຕູເລື່ອນ. ພີ່ນ້ອງເອີຍ ເນາະ ໜັກໜ່ວງນີ້ນີ້ ເນາະ. ໂອ້ ແມ່ນຫຍັງອັນນີ້? ໄປພຸ້ນແຫຼະອັນນີ້. ຢ່າໄປຢຽບເດ້ ນ້ ຳໜັກເຈົ້າບໍ່ໄດ້ ໃຫ້ເບິ່ງຫາລູກ ປືດສາດເບິ່ງດູຫາ. ອັນບົນ ເຂົ້າ ໂອ້ ຂໍໂທດຂໍອະໄພເດີພີ່ນ້ອງເອີຍ. ໂອ້ ຕາຍ ໂອ້ ໂອ້ຍ ຢ່າເດ້ຈານ. ໂອ້ ອັນນີ້ກໍລົ້ມຕະຫຼອດ. ປືດລູກ ມັນໂກນຊ່ຳໃດນັ້ນນະ. ຂໍອະນຸຍາດເປີດນຳກັນເດີພີ່ນ້ອງເດີ. ປ້າ ໂຫດອີ່ຫຼີພີ່ນ້ອງ. ສາເຫດທີ່ວ່ານ້ອງເພິ່ນນອນຢູ່ນີ້ບໍ່ໄດ້ກໍມັນນ້ອຍ ແລ້ວກໍມັນຜຸມັນພັງເພໄປແລ້ວເນາະ. ໂດຍ. ເບິ່ງ ຂ້ອຍກໍຊິນັ່ງເບິ່ງກ່ອນ. ຄືວ່າໜັກພີ່ນ້ອງເອີຍເນາະ ເຮືອນນ້ອງ ໜ່ວງ ນ້ອງໃຈດີ ເນາະ ບໍ່ແມ່ນດູດີ. ດຽວໃຫ້ນ້ອງອັນນ່າ ແຕງໄທຂຶ້ນມານັ່ງນຳກັນກໍໄດ້ເນາະ. ໂດຍ ຂຶ້ນມາດູລະ ຂຶ້ນມາດູລະ. ພໍໄດ້ເວົ້ານຳກັນນີ້ ເພິ່ນເຂີນຫັ້ນນະ ເນາະ. ໂດຍ ມາລະມາ ຄຸຍນຳກັນເນາະ. ນ້ອງເພິ່ນນີ້ກໍຄືຊິຂະຫຍັນດີຢູ່ດອກພີ່ນ້ອງເອີຍເນາະ. ຄ່ຳຢຸດ ຄ່ຳຢຸດນະໄປຕະຫຼອດບໍ່ລູກ? ໂດຍ. ບໍ່ໄດ້ຄ່ອຍຢູ່ບໍ່? ໄປຊ່ວຍແມ່ເຖົ້າ. ອໍ ເນາະ ໄປເຮັດວຽກເຮັດງານຫັ້ນແຫຼະເນາະ. ໄປສອນຫອຍ. ສອນຫອຍ. ໂດຍ. ເອົາມາຫາມາພໍໄດ້ກິນເດ້ເນາະ. ໂດຍ. ອໍ ແຕ່ວ່າເຄີຍແບບວ່າຫາອັນນ່າແບບແນວຂາຍຢູ່ບໍ່? ບໍ່ເຄີຍບໍ່? ໂດຍ. ອໍ ອັນຄືອັນຫຍັງເພິ່ນຫາຫຍັງເກາະ ອັນຫຍັງນະເຮີ້ຍ ອັນໄມ້ພອຍຫັ້ນນະ ເພິ່ນເອີ້ນ ແຄມ ແຄມ ອັນໄດ້ຫາມາຂາຍຢູ່ບໍ່? ເຄີຍ. ອໍ ເຄີຍໄປຢູ່ເນາະ. ໂດຍ. ແຕ່ວ່າຕ້ອງ ເລີ່ມຢາກເບິດແລ້ວບັດນີ້. ແມ່ນ ແຕ່ວ່າຕ້ອງໄປວັນຢຸດເນາະ ເສົາອາທິດຈັ່ງຊີ້ເນາະ. ຄຳວ່າຄືອັນມື້ນີ້ ຖ້າວ່າເພິ່ນຍັງຮຽນຢູ່ກໍບໍ່ໄດ້ໄປເນາະ. ໂດຍ ບໍ່ໄດ້ໄປ. ໄປຮຽນແຕ່ລະມື້ເມື່ອຍບໍ່ລະ? ເຮົາຍ່າງນີ້ ຍ່າງໄປຄູ່ມື້ເນາະ. ລະບ່າວຖາມແມ່ນ ຄິດຢາກອອກຢູ່ບໍ່ ເຮົາຍ່າງຊີ້ນະ? ລາວກໍຢາກຄິດອອກຄືກັນ. ເຮົາເມື່ອຍເນາະ. ໂດຍ. ເຮົາເມື່ອຍ ຢາກອອກແລ້ວ ແຕ່ວ່າແມ່ເຖົ້າບໍ່ໃຫ້ອອກ. ໂອ້ ເຈົ້ານະຢາກອອກແລ້ວ. ໂດຍ. ຄືແບບວ່າເມື່ອຍຍ່າງເນາະ. ຖ້າວ່າລຳພັງມີລົດຖີບຫຍັງຂີ່ໄປນີ້ ຍັງຊິບໍ່ຢາກອອກແມ່ນບໍ່? ຫຼືວ່າຢາກອອກແບບວ່າຍ້ອນເຮົາບໍ່ຢາກຮຽນບໍ່ ຫຼືວ່າແນວໃດ? ລາວຢາກຮຽນ ແຕ່ວ່າລາວອ່ານບໍ່ເປັນ. ອ່ານບໍ່ເປັນ. ລາວຕັ້ງໃຈທີ່ສຸດແລ້ວແຫຼະ ແຕ່ລາວອ່ານບໍ່ໄດ້ເລີຍ. ເລກ ໄດ້ ໄດ້ຢູ່ເນາະ. ໂດຍ. ສອນລາວແດ່. ສອນແລ້ວ ແຕ່ລາວບໍ່ເຄີຍຈຳ. ໂອ້ຍ ສາເຫດທີ່ຢາກອອກນີ້ກໍຄືບໍ່ເປັນເນາະ. ໂດຍ. ລັກສະນະແບບດຽວກັບລາວບ່າວເນາະ. ທີ່ລາວວ່າອອກຮຽນກໍຍ້ອນບໍ່ເປັນ. ບັດອອກມາແລ້ວເປັນບໍ່? ອອກມາແລ້ວພໍໄດ້. ເອີ ກໍແປກເນາະ. ເອົ້າ ຕອນເຂົ້າໂຮງຮຽນນີ້ ແບບແທບຊິບໍ່ໄດ້ເລີຍ. ບໍ່ໄດ້ເລີຍໄດ໋. ພໍອອກມາແລ້ວພໍອັນວ່າອ່ານໄດ້ຂຽນອອກ ແຕ່ວ່າປຶກເລື່ອງໜຶ່ງກໍຄືເລກສຸດເລີຍ. ຂ້ອຍກໍຢ້ານຄະນິດ ຄະນິດສາດນີ້ຢ້ານແຮງນີ້ ເລື່ອງເລກ. ນີ້ແຫຼະສາເຫດທີ່ວ່າອອກກະຄວາມຄິດດຽວກັນກັບຂ້ອຍນີ້ນະ ບໍ່ເປັນເດ້ ເຮົາບໍ່ເປັນ ເຮົາຢາກອອກເດ້. ແບບເຈົ້າກະຄ້າງຫ້ອງຢູ່ບໍ່? ເຄີຍຄ້າງເທື່ອໜຶ່ງ. ຄ້າງຫ້ອງຫຍັງ? ປ.3. ປ.3 ປ.ດຽວກັບຂ້ອຍອີກຄັບ. ຄືເວລາສອງຄົນນີ້ຄ້າງຫ້ອງ ປ.3 ຄືກັນ. ເອີ ເປັນຫຍັງ? ນ້ອງລ້ຽງກໍຄືກັນ. ເປັນຫຍັງຈັ່ງຄ້າງ? ເພາະວ່າບໍ່ມີລົດ. ເອີ ອອກ? ບໍ່ໄດ້ອອກ ແຕ່ວ່າ ແບບວ່າເຮົາຂາດ ຂາດຕອນເສັງ. ອໍ ຂາດຕອນເສັງເນາະ. ຄັນວ່າເຮົາບໍ່ຂາດນີ້ຄືແບບຂ້າມຂຶ້ນເລີຍ. ໂດຍ. ສະແດງວ່າປີນີ້ນະ ມ.1 ແລ້ວນີ້ເນາະ. ໂດຍ. ແມ່ນ ປີຊິມາ ເຂົ້າຢູ່ໃສນີ້? ມ.1 ມ.1 ນີ້ບໍ່? ແມ່ນ. ບ້ານດົງ. ໂອ້ ຖ້າໄປບ້ານດົງບໍ່ມີລົດໄປນີ້ກໍແມ່ນອອກໄດ້ນີ້ເນາະ. ໄກເດ້ ມັນໄກເດ້ ໄປບໍ່ໄດ້ເດ້. ເນາະ ມັນ ໃນໃຈກໍຢາກຮຽນ ຮຽນຈົບຫ້ອງໃດລະ? ມ.7. ອໍ ນ້ອງແຕງໄທເພິ່ນ ໄອ້ນ້ອງແຕງຈິງເນາະ ຢາກບອກແຕງໄທໄດ້ເລີຍ. ນ້ອງເພິ່ນຢາກຮຽນໃຫ້ຈົບ ມ.7 ເນາະ. ໂດຍ. ແຕ່ເຈົ້າໄດ້ລະ? ບໍ່ຢາກແລ້ວ. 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 ບໍ່ຢາກ. ຈົບ ປ.5 ກໍຄືຊິອອກເລີຍ. ອໍ ບໍ່ຢາກຮຽນນີ້ຄືມັນວ່າຮຽນໄປແລ້ວຄວາມຮູ້ເຮົາມັນບໍ່ໄດ້ເດ້. ແມ່ນ ມັນບໍ່ໄດ້ ມັນກໍເລີຍທໍ້ເນາະ. ຄືບໍ່ໄດ້ຈັກໂຕເລີຍບໍ່ລະ? ບໍ່ໄດ້ເລີຍ. ອ່ານບໍ່ໄດ້ເລີຍ. ກໍໄດ້ຢູ່ໜ້ອຍໜຶ່ງ. ອໍ ຂຽນຊື່ບ່າວບຸນເປັນບໍ່? ບໍ່ເປັນ. ເປັນບໍ່? ຂຽນຊື່ເຈົ້າເດ້ລູກ. ໄດ້. ຂຽນຊື່ໄດ້ ຂຽນຊື່ເອງໄດ້. ຫັ້ນ ເຈົ້າກໍຈະກົດເອົາຊື່ຄົນອື່ນກໍຄືກັນ ແບບນັ້ນກັບຊື່ເຈົ້າຫັ້ນເດ້ ແບບວ່າສະຫຼະມັນກໍສະກົດເອົາເນາະ. ຄືຢ່າງເຈົ້ານີ້ຍັງໃຈດີເນາະ. ເອີ ໃຈດີ. ຄັນໄປໃສ່ອັນໂຕ ພໍກໍສະຫຼະອີ ໃສ່ໂຕ ພໍກໍເປັນຜີ ເອີ ສະຫຼະໄອໃສ່ໂຕ ຮໍ ກໍໄຫເນາະ. ແມ່ນ. ເອີ ເຮົາກໍສະກົດໄປໃນນັ້ນແລ້ວ. ສະຫຼະມັນເດ້ເນາະ. ເອົາ ຈັ່ງໃດກະລອງສູ້ເບິ່ງອີກຈັກຕັ້ງໜຶ່ງເນາະ ລອງຮຽນສູ້ເບິ່ງວ່າຊິເປັນຈັ່ງໃດ. ບໍ່ໄດ້ຫຼິ້ນໂທລະສັບລະຫວາ? ຫຼິ້ນ ແຕ່ວ່າຫຼິ້ນແຕ່ວັນຢຸດ. ຫຼິ້ນຢູ່. ໂດຍ. ພໍມີໃຊ້ຢູ່ ແຕ່ບໍ່ມີແບັດ. ບໍ່ມີແບັດ. ໂດຍ ບໍ່ມີໄຟຟ້າ. ເອົ້າ ຢູ່ນີ້ມີໄຟຟ້າບໍ່? ເອົ້າ ໂດຍ. ຄັນຊິມືດນີ້ນະ ກໍມືດຕຶບເລີຍ ບໍ່ມີ. ເອົ້າ ແມ່ນບໍ່? ໂດຍ. ເອົ້າ ເອົ້າ ເຮືອນພໍ່ຕູ້ກໍບໍ່ໄດ້ມີ? ບໍ່ມີ. ຄິດວ່າມີໄຟຟ້າໃຊ້ ບໍ່ໄດ້ມີບໍ່? ບໍ່ມີໄຟຟ້າ. ເອີ. ເອົ້າ ແຖວນີ້ນະບໍ່ມີຈັກເຮືອນເລີຍບໍ່? ບໍ່ມີຈັກເຮືອນເລີຍ. ມັນມີຈັກຫຼັງຄາແຖວນີ້? ກະປະມານສີ່ຫຼັງ. ສີ່ຫຼັງ. ຫ້າຫຼັງ. ເອົ້າ ແລ້ວມັນເປັນບ້ານແນວໃດຊະ ຄືວ່າຂຶ້ນຄຳວ່າບ້ານກະດັບ? ບ້ານກະດັບ ກະດັບໃນ. ອໍ ມັນມີຂ້າງໃນເຂົ້າໄປອີກ. ໂດຍ. ອັນນີ້ນອກ. ໃຊ້ທາງເຂົ້າ. ຢູ່ໃນນະເປັນຜູ້ໄທ ຢູ່ນອກເປັນຄົນລາວເທິງ. ເອີ. ເອົ້າ ແມ່ນບໍ່? ເອີ ເປັນຜູ້ໄທເບິດເລີຍບໍ່ລະ ຢູ່ໃນໃນ? ໂດຍ. ແຕ່ວ່າຊິເອີ້ນພາສາບ້ານ ບ້ານນ້ອງນີ້ກໍເອີ້ນວ່າບ້ານຫ້ວຍຫຼຸງ. ເອີ ໂອ້ ທາງເຂົ້ານີ້ເນາະ ໝ່ອງຂາຍໝາກແຕງໂມເດ້ ແມ່ນ ໝາກ ບໍ່ແມ່ນບໍ່? ໝ່ອງໃດ? ໂອ້ ທາງຫຼັງ. ເອີ ທາງຫຼັງພຸ້ນເນາະ ຊີ້ຜິດທາງ. ທາງຫຼັງພຸ້ນ ຊີ້. ເອີ ເນາະ. ໂດຍ ໂດຍ. ແຕ່ນ້ອງແຕງ ພີ່ນ້ອງເອີຍເນາະ ນ້ອງແຕງຈິງນີ້ຄືແບບ ໂອ້ ເພິ່ນເວົ້າເກັ່ງຢູ່ ພີ່ນ້ອງຍອມຮັບເພິ່ນຢູ່ເນາະ. ໂດຍ ໂດຍ ເນາະ. ເອົ້າ ນ້ອງເພິ່ນຫິວເຂົ້າ ມີຫຍັງກິນບາດນີ້? ເພິ່ນມີແຕ່ໝີ່ແຫຼະ. ເພິ່ນກໍມີແຕ່ໝີ່ບາດນີ້. ລວກໝີ່ບໍ່ລະ? ຈູໄຟໄປ. ລວກບໍ່ລູກ? ນີ້ນະ ໄຟມີຢູ່ ສຸມຂຶ້ນເດີ. ສຸມໄຟໄວ້ກ່ອນ ດຽວຊິເອົາໝີ່ມາໃຫ້ນີ້. ເອີ ດຽວລາວບ່າວໄປຫາໝີ່ກ່ອນເນາະ ພີ່ນ້ອງເອີຍເນາະ. ມາໃຫ້ລາວຕົ້ມກ່ອນ ພີ່ນ້ອງເອີຍ. ມີຢູ່ ຫິວເຂົ້າຈົນສັ່ນ ເນາະ ແຕ່ກະບະກະເບາະລາວໄປຫາແຕ່ເຊົ້າ ແຕ່ເຊົ້າຍັງບໍ່ກິນເລີຍເນາະ. ຄືບໍ່ປັ້ນກ່ອນລູກ ປັ້ນແບບວ່າບ່າຍເກືອແລ້ວກໍຈັ່ງກິນໄປ ແລ້ວຈັ່ງໄປ. ບໍ່ທັນ ເຂົ້າຍັງບໍ່ສຸກ. ເອົາເຂົ້າເຢັນເດ້ ເອົາເຂົ້າເຢັນກ່ອນນະ. ເຂົ້າເຢັນບໍ່ມີ. ບໍ່ມີ ກິນເບິດເລີຍ. ໂດຍ. ເອີ ຈະພໍແລ້ວຊະເນາະ ຈະອອກແຕ່ເຊົ້າ. ເອີ ໂດຍ ໂດຍ. ດຽວຂ້າມຟາກໄປເດີແປັບໜຶ່ງບໍ່? ເອີ ໂດຍ ຂ້ອຍກໍໄປຄືກັນແລ້ວ ຈະເດີ ຖ້າແປັບໜຶ່ງເດີ. ໂດຍ. ໄດ້ກໍ ເຮັດດີໆ. ໂອ້ຍ ຫັກນີ້ຄືຕົກເລີຍ. ເອີ ຫັກນີ້ແມ່ນລົງເລີຍເດ້ເນາະ. ໂດຍ ໂອ້ ພີ່ນ້ອງເອີຍ ມີຄົນຕົກຢູ່ບໍ່ລູກ? ມີເນາະ. ຄືບໍ່ເຄີຍຂຶ້ນເຮືອນນີ້ເລີຍ. ຮະ? ຄືແບບບໍ່ເຄີຍຂຶ້ນເຮືອນນີ້ເລີຍ. ບໍ່ຄ່ອຍໄດ້ຂຶ້ນເນາະ. ໂດຍ ໂອ້ ເອົາ ແປັບໜຶ່ງພີ່ນ້ອງເອີຍ ລົງກ່ອນເນາະ. ໂອ້ຍ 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 ຕົກເຮືອນແລ້ວນີ້ເນາະ. ໂດຍ ມີຊື່ຫຍັງນີ້? ເອົາ ເນາະ ຮຽນ ຮຽນຫົວ. ໂດຍ ຊື່ຫົວ. ໂອ້ ຫົວ ໃຜຊື່ຫົວ? ນ້ອງຫົວ. ຫົວອີກແລ້ວ. ເອົາ ສາມຊື່ບໍ່ໄດ້ຜູ້ດຽວນີ້. ສົມວ່າອັນລູກຫວຽດນີ້ເນາະ. ແມ່ນ. ເອີ ເອົາ ເບົາກໍມີ ອັນນີ້ນ້ຳໂອອິຊິກ່ອນ ກິນ ຂອບໃຈ ແກ້ເມື່ອຍກ່ອນ. ເອົາລະ ນີ້ເຫັນບໍ່? ຄັກໆ ເອີ ອັນນີ້ມີເດີລູກເດີ ຕົ້ມເດີ. ໂອ້ ຂອງໄທເດ້ນີ້. ເອີ ລວກກິນບາດ ແຊບຄືຫຍັງນີ້ເນາະ. ໄປຊະ ດຽວມື້ນີ້ລາວບ່າວຊິຂໍໂຕກ່ອນ ດຽວຈັ່ງໃດ ດຽວລາວບ່າວມາໃໝ່ເດີ. ໂດຍ ໂອເຄ ສະບາຍດີເດີລູກເດີ. ສະບາຍດີ. ໂອເຄ ໄປ ມາຂໍໄມກ່ອນນີ້ ນີ້ຂອງບ່າວ ໂທດເດີ. ເອີ ເນາະ ອັນນີ້ຂອງນ້າບ່າວ. ໂດຍ ໂດຍ ໂອ້ຍເນາະ. ອັນນ້າບ່າວຊື່ບ່າວບຸນເດີ. ບ່າວບຸນບ້ານປ່າເດີ. ອັນນັ້ນກໍບຸນຄືກັນ ອັນຂີ້ຮ້າຍນະ. ເດີ ບ່າວລາວສະຕູດິໂອເດີ. ມາມື້ໜ້າ ຢ້ານເພິ່ນຫຼົງພີ່ນ້ອງເນາະ. ໄປໆ ຊະເນາະ. ໂດຍ ແຕ່ເຮົາຊິໄປກ່ອນບາດນີ້ພີ່ນ້ອງເນາະ. ມາຫາທາງນ້ອງໃຈດີຄັ້ງແລກພີ່ນ້ອງເນາະ. ເອົາ ມາກະຢູ່ຮົ່ມກົກມ່ວງແລ້ວບາດນີ້ພີ່ນ້ອງເອີຍ. ນັ່ງຂາຍເປັດກ່ອນເນາະ. ໂອ້ ໜັກເລີຍ. ສະບາຍດີ. ເອົາ ສະບາຍດີເດີ. ໂອ້ ໂອ້ຍ ເພິ່ນມາຂາຍເປັດບໍ່? ໂອ້ ເນາະ. ເອົາ ເອົາ ເນາະ ລົດຫຼາຍຍຳ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາເດີພີ່ນ້ອງເນາະ. ພົບເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມ. ໄປເດີພີ່ນ້ອງເນາະ ສະບາຍດີ. ລົມຊ້ຳ.